ຄວາມຄືບໜ້າເລື່ອງອຸບັດຕິເຫດເຮືອຈົມຢູ່ນ້ຳຂອງເມືອງປາກອູ. ສະໜັບສະໜູນໂດຍ ເປັບຊີ. ພະແນກໂຍທາທິການ ແລະ ຂົນສົ່ງແຂວງຫຼວງພະບາງລາຍງານວ່າ ອຸບັດຕິເຫດເຮືອຈົມໃນຄ່ຳວັນທີ 18 ທັນວາ 2025 ຢູ່ແກ້ງເຫືອກ ເມືອງປາກອູ ແຂວງຫຼວງພະບາງ, ເຊິ່ງເກີດຂຶ້ນເວລາ 9 ໂມງ 30 ນາທີ ຂອງວັນທີ 18 ທັນວາ 2025 ເຮືອໂດຍສານສາຍຕ່າງແຂວງ ເລກທະບຽນ ອສ 0120 ອອກຊື່ທ້າວເຄນ ຢູ່ບ້ານແກ້ງຮາງໃຫຍ່ ເມືອງຈອມເພັດ ແຂວງຫຼວງພະບາງ ຮັບແຂກຈາກເມືອງປາກແບງ ແຂວງອຸດົມໄຊ ເດີນທາງມາສົ່ງຜູ້ໂດຍສານຢູ່ທ່າເຮືອບ້ານດອນໃໝ່ ນະຄອນຫຼວງພະບາງ ແຂວງຫຼວງພະບາງ. ຮອດເວລາປະມານ 15 ໂມງ 45 ນາທີ ໄດ້ລ່ອງລົງມາຮອດແກ້ງເຫືອກ ຫຼື ເຂດກ້ອງຖ້ຳຕິ່ງ ເມືອງປາກອູ, ແຕ່ຫຼັກໝາຍການເດີນເຮືອຢູ່ຈຸດດັ່ງກ່າວ ແມ່ນໄດ້ຖືກເຮືອລຳອື່ນຕຳລົ້ມໄປກ່ອນໜ້ານັ້ນແລ້ວ, ຈຶ່ງເຮັດໃຫ້ນາຍທ້າຍເຮືອເບິ່ງບໍ່ເຫັນ ແລະ ບໍ່ສາມາດກະໄລຍະທາງເດີນເຮືອໄດ້, ເຮັດໃຫ້ເຮືອເຂົ້າໃກ້ຝັ່ງເກີນໄປ ແລ້ວໄປຕຳໃສ່ກ້ອນຫີນທີ່ຢູ່ພື້ນນ້ຳ. ຈາກນັ້ນປະມານ 20 ຫາ 30 ນາທີຕໍ່ມາ, ເຮືອຈຶ່ງໄດ້ຈົມລົງຢູ່ຈຸດດັ່ງກ່າວ. ເບື້ອງຕົ້ນ, ພະແນກໂຍທາທິການ ແລະ ຂົນສົ່ງ ໄດ້ສົມທົບກັບສະມາຄົມເຮືອແຂວງຫຼວງພະບາງ ແລະ ຫ້ອງການໂຍທາທິການ ແລະ ຂົນສົ່ງເມືອງປາກອູ ລົງສະຖານທີ່ເພື່ອຊ່ວຍເຫຼືອທັນທີ, ໄດ້ນຳໃຊ້ເຮືອຈຳນວນສອງລຳ ເພື່ອຊ່ວຍເອົາຜູ້ໂດຍສານຄົນລາວ, ຄົນຕ່າງປະເທດ ແລະ ເຄື່ອງຈຳນວນໜຶ່ງ ມາຂຶ້ນຢູ່ທ່າເຮືອບ້ານດອນໃໝ່, ພ້ອມທັງຈັດສັນລົດເມ 15 ບ່ອນນັ່ງ ຫຼື ລົດເມຂຽວ ຂອງບໍລິສັດໂຊກປະເສີດ ຈຳນວນຫົກຄັນ ໄປສົ່ງຢູ່ຈຸດສູນກາງຕະຫຼາດກາງຄືນ ນະຄອນຫຼວງພະບາງ ແລະ ສົ່ງຊາວຕ່າງຊາດເພດຊາຍຈຳນວນໜຶ່ງຄົນ ໄປສະຖານີຕຳຫຼວດ ເພື່ອໄປແຈ້ງເສຍຫາຍໃຫ້ເຈົ້າໜ້າທີ່ຕຳຫຼວດກວດກາຄົນເຂົ້າອອກເມືອງ. ລາຍລະອຽດມີດັ່ງນີ້. ໜຶ່ງ, ຜ່ານການສັງລວມກວດກາລາຍຊື່ຜູ້ໂດຍສານທັງໝົດ, ສາມາດສັງລວມໄດ້ດັ່ງນີ້. ຈຳນວນຜູ້ໂດຍສານຕົ້ນທາງທີ່ຂຶ້ນຢູ່ທ່າເຮືອປາກແບງ ແຂວງອຸດົມໄຊ ມີທັງໝົດ 125 ຄົນ. ໃນນັ້ນມີຜູ້ໂດຍສານທີ່ເປັນຊາວຕ່າງປະເທດ 118 ຄົນ, ຄົນລາວເຈັດຄົນ, ໃນນັ້ນຜູ້ໂດຍສານສາມຄົນ, ລູກເຮືອສາມຄົນ ແລະ ນາຍທ້າຍເຮືອໜຶ່ງຄົນ. ຈຳນວນຜູ້ໂດຍສານທີ່ຂຶ້ນຢູ່ຕາມບັນດາບ້ານຂອງສາຍທາງ ມີທັງໝົດ 22 ຄົນ, ໃນນັ້ນຄົນລາວທັງໝົດ ລວມຜູ້ໂດຍສານທີ່ຢູ່ເທິງເຮືອ, ລວມທັງລູກເຮືອ ແລະ ນາຍທ້າຍເຮືອ ມີທັງໝົດ 147 ຄົນ. ສອງ, ຜ່ານການກວດກາລາຍຊື່ຂອງຜູ້ໂດຍສານຕົວຈິງ ກ່ອນຈະຂຶ້ນລົດເມຂຽວ ເພື່ອໄປສົ່ງຢູ່ຈຸດສູນກາງຕະຫຼາດກາງຄືນ ນະຄອນຫຼວງພະບາງ, ສາມາດສັງລວມໄດ້ດັ່ງນີ້. ຜູ້ໂດຍສານຕ່າງປະເທດຈຳນວນ 118 ຄົນ, ຜູ້ໂດຍສານຄົນລາວ 19 ຄົນ, ນາຍທ້າຍເຮືອໜຶ່ງຄົນ ແລະ ລູກເຮືອສາມຄົນ, ບໍ່ພົບເຫັນຈຳນວນສາມຄົນ ຫຼື ສາມແມ່ລູກ. ຜູ້ເປັນແມ່ຊື່ນາງ ປານີເຮີ ຢູ່ບ້ານຄົກແອກ ເມືອງຫົງສາ ແຂວງໄຊຍະບູລີ ແລະ ລູກນ້ອຍສອງຄົນ, ເຊິ່ງຍັງບໍ່ຮູ້ລາຍລະອຽດເທື່ອ. ເຈົ້າຂອງເຮືອ ແລະ ສະມາຄົມເຮືອເມືອງປາກອູ ໄດ້ເຝົ້າລະວັງ ແລະ ຊອກຄົ້ນແຕ່ມື້ເກີດເຫດຈົນເຖິງປັດຈຸບັນ. ຕາມລາຍງານລ່າສຸດຈາກໜ່ວຍກູ້ໄພ ແມ່ນພົບຜູ້ເປັນແມ່ແລ້ວ, ແຕ່ຍັງລູກນ້ອຍສອງຄົນ. ຜົນເສຍຫາຍຂອງອຸບັດຕິເຫດຄັ້ງນີ້ມີດັ່ງນີ້. ເຮືອລຳດັ່ງກ່າວແມ່ນຫັກເຄິ່ງ ແລະ ຈົມລົງນ້ຳຂອງ ເສຍຫາຍໝົດລຳ. ລົດຈັກຈຳນວນໜຶ່ງຄັນ ຈົມໄຫຼນ້ຳ ກຳລັງຊອກຄົ້ນ. ກະເປົາເດີນທາງ, ໜັງສືເດີນທາງ, ຄອມພິວເຕີ ແລະ ໂທລະສັບຂອງຜູ້ໂດຍສານຈຳນວນໜຶ່ງຈົມລົງນ້ຳ ກຳລັງຊອກຄົ້ນ. ສີ່, ສຳລັບການກວດກາຂໍ້ມູນດ້ານຄວາມປອດໄພ, ພະແນກໂຍທາທິການ ແລະ ຂົນສົ່ງແຂວງຫຼວງພະບາງ ໄດ້ປະສານສົມທົບກັບພະແນກໂຍທາທິການ ແລະ ຂົນສົ່ງແຂວງອຸດົມໄຊ ເພື່ອໃຫ້ທາງຂະແໜງວິຊາການລາຍງານຂໍ້ມູນລະອຽດກ່ຽວກັບເຮືອ, ເນື່ອງຈາກວ່າຕົ້ນທາງການປ່ອຍເຮືອ, ຂໍ້ມູນທາງດ້ານເຕັກນິກເຮືອ ແມ່ນທາງສະມາຄົມເຮືອແຂວງອຸດົມໄຊ ແລະ ພະແນກໂຍທາທິການ ແລະ ຂົນສົ່ງແຂວງອຸດົມໄຊເປັນຜູ້ຄຸ້ມຄອງ. ຖ້າໄດ້ຂໍ້ມູນລະອຽດ, ຈະໄດ້ລາຍງານທ່ານເພື່ອຮັບຊາບຕື່ມ. Make lunch better. Ooh, Pepsi. Make it super, mega, extra spicy. Ooh. Make it viral. That's better. Your meals better with Pepsi.